ບໍ່ຄ່ອຍວ່າງຄືເກົ່າເນາະ. ຖ້າວ່າອ້າຍຊິຖາມເລື່ອງໃດເລື່ອງໜຶ່ງກ່ຽວກັບທາງບ້ານເຮືອນຊານນີ້ ເຈົ້າເຫັນດີນຳບໍ່? ຖ້າວ່າບໍ່ເຫັນດີກໍໃຫ້ເຈົ້າບອກເດີ ຫຼືວ່າເຈົ້າບໍ່ພ້ອມກໍໃຫ້ເຈົ້າບອກມາ ວ່າໂຕນີ້ມັນຈະຂຶ້ນມອບໃຫ້ກັບເຈົ້າລົງມືທຳເອງ. ໂດຍ. ເນາະ. ໂດຍ. ດຽວເຮົາຂຸດລົງ ອັນສັບລົງພໍດີແບບ ອັນນີ້ກໍໄດ້ ເຈືອງເດີ ບໍ່ຕ້ອງຂຸດລົງຫຼາຍກໍໄດ້. ໂດຍ. ໂຕນີ້ກໍເອົາລົງອີກນິດໜຶ່ງ. ໂດຍ. ເພາະວ່າເຮົາຍັງຊິເອົາປູນຖົມຢູ່ເດ້. ເຮີ ຄືແຈ້ງບາດນີ້. ໂອ້ ກູເມື່ອຍ. ນອນແລ້ວບໍ່ພະລັກ? ເນາະ ມາພົບມາເຈີກັນອີກຄືເກົ່າເດີພີ່ນ້ອງເດີເນາະ. ຄ່ຳມືດຕື່ນຕາແດ່ຈັກໜ້ອຍເນາະພີ່ນ້ອງເນາະ ຢູ່ເຂດເນາະ ຫຼືວ່າຢູ່ໜ້າບ້ານຂອງທາງໜຸ່ມໂສດເຮົາມື້ນີ້ພີ່ນ້ອງເນາະ. ອາທິດທີ່ແລ້ວກໍໄດ້ມອບລາງວັນ ຫຼືວ່າໂທລະສັບໃຫ້ ແລ້ວກໍບໍ່ໄດ້ເຂົ້າມາຢ້ຽມຢາມຖາມຂ່າວເລີຍເນາະພີ່ນ້ອງເນາະ. ທາງພີ່ນ້ອງ FC ເຮົາກໍທັກຖາມເຂົ້າມາກໍຫຼາຍເນາະພີ່ນ້ອງເນາະ. ນ້ອງສອນໄປໃສຄືບໍ່ເຫັນໜ້າເຫັນຕາເດ້ຊ່ວງນີ້ວ່າຊັ້ນເນາະພີ່ນ້ອງເນາະ. ເອົາ ກະນີ້ແຫຼະພີ່ນ້ອງເອີຍ ພໍດີວ່າມີເລື່ອງລາວຈະມາຖາມທາງນ້ອງເພິ່ນເນາະພີ່ນ້ອງເນາະ. ຖ້າວ່າທາງນ້ອງເພິ່ນໂອເຄ ກະແມ່ນວ່າພ້ອມເນາະ ເພາະວ່າມື້ນີ້ກະມີທາງຕາເນາະ ທີ່ໄດ້ຊົດຊ່ອຍທາງນ້ອງສອນນີ້ແຫຼະພີ່ນ້ອງເນາະ. ທີ່ຜ່ານມາກະເລື່ອງສີ ທາສີ ແລ້ວກະຫຼາຍສິ່ງຫຼາຍຢ່າງເນາະພີ່ນ້ອງເນາະ. ມື້ນີ້ກະໄດ້ທາງລຸງຕາເພິ່ນຝາກມາຖາມທາງນ້ອງສອນ ຖ້າວ່າເຫັນດີນຳພ້ອມດຳເນີນການ ກະທາງລຸງຕາເພິ່ນກະຈະຊົດຊ່ອຍເນາະພີ່ນ້ອງເນາະ. ກະຄືເລື່ອງເທພື້ນບ້ານເຮືອນຊານຂອງທາງນ້ອງເພິ່ນນີ້ແຫຼະພີ່ນ້ອງເນາະ. ເອົາ ອັນໃດພີ່ນ້ອງ ດຽວພູດຄຸຍຖາມເລື່ອງລາວນຳກັນເນາະພີ່ນ້ອງເນາະ. ແລ້ວກະຖາມເບິ່ງເນາະ ຊ່ວງນີ້ນ້ອງເພິ່ນພາເຮັດວຽກຫຍັງພີ່ນ້ອງເນາະ. ຖ້າວ່ານັ້ນກະຢາກໃຫ້ທາງນ້ອງເພິ່ນເກັບຕົກທາສີຂາວໂຕນີ້ແຫຼະພີ່ນ້ອງ ຢ່າໃຫ້ມັນແລ້ວມັນທົ່ວເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ. ມື້ນີ້ກະມາຢູ່ວຽກງານເນາະ ເຂດຂອງທາງນ້ອງສອນພີ່ນ້ອງເອີຍ ຖາມເລື່ອງລາວນຳກັນ ແລ້ວກະຈັ່ງຊິພ່ວງໄປຫາທາງອາເຈືອງເນາະພີ່ນ້ອງເນາະ. ເປັນຈັ່ງໃດ ອັນນັ້ນກະທາງຂຸດຕໍໄຜ່ຢູ່ ນັ້ນກະຕຸ່ມຕ່ຳຕຸ່ມຕ່ຳຢູ່ພີ່ນ້ອງເອີຍເນາະ. ເພາະວ່າຊິໄດ້ເລີ່ມປັບໜ້າດິນແລ້ວນັ້ນກະພີ່ນ້ອງເອີຍເນາະ. ເອົາ ມື້ນີ້ເຮົາມາພູດມາຄຸຍທາງນີ້ກ່ອນເນາະ. ອັນນີ້ກໍຕາມຈຸດປະສົງຂອງທາງລຸງປູ່ເນາະ ຫຼືວ່າທາງລຸງຕາຝາກມາເນາະພີ່ນ້ອງເນາະ. ເຫັນດີຄວາມຊອບຈັ່ງໃດກໍຂຶ້ນກັບທາງນ້ອງເພິ່ນບາດນີ້ພີ່ນ້ອງເນາະ. ເພາະວ່ານີ້ທາງລຸງຕາເພິ່ນຊິຊ່ອຍເປັນວັດຖຸ ແລ້ວກໍທີ່ເຫຼືອກໍໃຫ້ທາງເຮົາລົງມືເຮັດເອງນະພີ່ນ້ອງເນາະ. ໄປ ຫັ້ນແຫຼະພີ່ນ້ອງເອີຍເນາະ. ກໍ ໂອ້ຍ ມືດໆແດ່ເດີພີ່ນ້ອງເດີ ມື້ນີ້ເນາະ. ໂອ້ ໃສນະ ໄຟເຮືອນຄືບໍ່ໄຕ້ແທ້ນະ ກິນແບບມືດນີ້ເນາະ ນີ້ເນາະ. ໂອ້ ອາຫານຍີ່ປຸ່ນນີ້ເນາະ. ໂດຍ ກິນເຂົ້າ. ໂອ້ ດີເລາະນີ້ເນາະ. ຈັກຫໍ່ນີ້? ຫໍ່ໜຶ່ງ. ຫໍ່ໜຶ່ງ ຫໍ່ໜຶ່ງຍັງຄືຫຼາຍແທ້ ແມ່ນບໍ່? ມີຫຍັງຄືເຍິງແທ້? ຮະ? ເຈົ້າໃສ່ຜັກບໍ່? ເອົາ ເປັນຈັ່ງໃດເນາະ ຊ່ວງນີ້ບໍ່ໄດ້ເຂົ້າມາຕັ້ງແຕ່ມອບໂທລະສັບໃຫ້ ແລ້ວກໍບໍ່ໄດ້ເຂົ້າມາແຕ່ເຫິງເດ້. ເຮັດວຽກງານຫຍັງເນາະຕອນນີ້? ອັນນີ້ໄມ້ອັນ ສົ່ງແຮງເຂົາລະ. ຮະ? ສົ່ງແຮງເຂົາ. ຍັງສົ່ງແຮງຄືເກົ່າຢູ່? ໂດຍ. ແຮງຫຍັງອັນນະ? ແຮງຄາມັນນັ້ນແຫຼະ. ເນາະ ເມື່ອຍເດ້ ເບິ່ງມັນນີ້ເບິດປີ ຍັງບໍ່ແລ້ວຢູ່ເນາະ. ໝູ່ໄປໝົດບ້ານ ຄືເຈື່ອງຫັ້ນ ພໍ່ແມ່ມັນໄປສົ່ງໃຫ້ມັນ. ບັດນີ້ອັນວ່າອັນຍັງອີກເຫິງຢູ່ບໍ່ເຈົ້າ? ຍັງຊິແລ້ວຢູ່ບໍ່? ຍັງຫຼາຍຢູ່ບໍ່ວຽກຕົວນີ້? ຍັງຫົກຫຼັງຄາ ຫົກຫຼັງຄາ ຫ້າຫຼັງຄາ. ຫົກຫຼັງຄາເຮືອນ. ໂດຍ. ເປັນຈັ່ງໃດ ໂທລະສັບໃຊ້ດີປົກກະຕິຢູ່ບໍ່? ບໍ່. ບໍ່ໄດ້ມີບັນຫາຫຍັງບໍ່? ບໍ່. ອ້າຍວ່າມີຢູ່ເດ້ ບັນຫານີ້. ບັນຫານີ້ເລື່ອງເນັດເຕີມໂທລະສັບຫັ້ນແຫຼະ ເລື່ອງນີ້ແຫຼະສຳຄັນ. ບໍ່ມີກໍຫຼິ້ນໄດ້ ໂຫຼດເອົາເພງກໍພໍ. ຮະ? ບໍ່ມີກໍຫຼິ້ນໄດ້ ໂຫຼດເອົາເພງຊື່ພໍ. ເຈົ້າເວົ້າດີໆແດ່ ເຈົ້າກິນຫຍັງເຈົ້າຈັ່ງເວົ້າ ມີຫຍັງເກາະ? ຂ້ອຍວ່າລົດເອົາເພງແລ້ວກໍຟັງພໍ ມີເງິນເນັດແລ້ວ ໂຫຼດເພງ MP3 ມາຟັງເອົາ. ໂດຍ. ແລ້ວບໍ່ຕ້ອງອັນນີ້ ເພາະວ່າມັນໃຊ້ເນັດ ມັນບໍ່ໃຊ້ເນັດເນາະ. ໂດຍ. ມື້ນີ້ກໍໄປຄືເກົ່າ ມື້ນີ້ກໍເນາະ. ມື້ອື່ນກໍໄປ. ມື້ອື່ນກໍໄປອີກ. ໂດຍ. ອ້າຍເນາະ. ມາເດີ ກິນໝີ່ນຳກັນເດີ. ເອົ້າ ມື້ນີ້ກໍກິນໝີ່ເບິດມື້ແລ້ວ ຂ້ອຍກໍຊິລົ້ມແລ້ວ ກິນແຕ່ໝີ່ຫຼາຍ. ອັນວຽກງານເນາະ ຕິດຕາມໂຕນີ້ບັດຍັງບໍ່ທັນໄດ້ເກັບເລີຍອັນນີ້ເນາະ ທາສີ ໂດຍ ຂອບຂາວນີ້ ຍັງຢູ່ບໍ່ສີນະ? ຍັງຢູ່. ວ່າງກໍເກັບໃຫ້ມັນແລ້ວນ້ອງເດີ. ໂດຍ. ເນາະ. ຊ່ວງນີ້ນີ້ບໍ່ຄ່ອຍວ່າງຄືເກົ່າເນາະ. ໂດຍ. ຖ້າວ່າອ້າຍຊິຖາມເລື່ອງໃດເລື່ອງໜຶ່ງກ່ຽວກັບທາງບ້ານເຮືອນຊານນີ້ ເຈົ້າເຫັນດີນຳບໍ່? ຖ້າວ່າບໍ່ເຫັນດີກໍໃຫ້ເຈົ້າບອກເດີ ຫຼືວ່າເຈົ້າບໍ່ພ້ອມກໍໃຫ້ເຈົ້າບອກມາ ວ່າໂຕນີ້ມັນຈະຂຶ້ນມອບໃຫ້ກັບເຈົ້າລົງມືທຳເອງ. ໂດຍ. ເນາະ. ໂດຍ. ດຽວໃຫ້ຂ້ອຍເຮັດເອງດອກ ຂ້ອຍຍັງຄາວຽກຢູ່. ເອົາ ດຽວຖາມກ່ອນກໍໄດ້ ພໍດີວ່າວຽກໂຕນີ້ແຫຼະ ອັນທາງຫຼວງປູ່ເພິ່ນວ່າຊິຊ່ອຍເທພື້ນໃຫ້ ເທພື້ນເຮືອນເຈົ້ານີ້. ໂດຍ. ຊ່ອຍເປັນວັດຖຸ ແຕ່ວ່າເລື່ອງແຮງນີ້ໃຫ້ເຮັດເອງ. ໂດຍ. ເຈົ້າວ່າຢູ່ນີ້ໄດ້ຊະ? ເຮັດເອງກໍໄດ້. ເຮັດເອງນີ້ຕ້ອງເຮັດໃຫ້ງາມເດ້ ບໍ່ແມ່ນວ່າເຮັດມະນຸມມະເນນີ້ຄືບໍ່ໄດ້ໃດ໋. ບໍ່ລະ. ເປັນງານລະອຽດໄດ໋ນີ້ນະ. ໂດຍ. ຖ້າວ່າອັນນັ້ນກໍເຈົ້າມີຜູ້ຄົນທີ່ວ່າເພິ່ນເຮັດປະສົມປູນເປັນຢູ່ບໍ່ ກ່ຽວກັບປັດໜ້າປັດຫຍັງ ຫາເພິ່ນຈັກໄດ້ມື້ໃດມື້ໜຶ່ງທີ່ວ່າມື້ເຮັດ. ຊຸມເອງກໍໄດ້. ປະສົມເອງກໍໄດ້ ແຕ່ວ່າເວລາປາກພຸ້ນ ໂຕນັ້ນພຸ້ນມັນສຳຄັນ. ປະສົມເອງມັນບໍ່ຍາກດອກ ປູນໃຜສົມກໍໄດ້ ແຕ່ວ່າມັນຍາກຕົງທີ່ວ່າເວລາປາກ ເວລາກວດຫັ້ນແຫຼະ ໃຫ້ມັນລະອຽດເດ້ ໂຕນັ້ນແຫຼະສຳຄັນ. ໂດຍ. ກວດປູນນີ້. ແມ່ນ ເພາະມັນຫຼາຍເດ້ ມັນງານລະອຽດເດ້ໂຕນີ້ນະ. ແລ້ວໄປເຮັດມະລົມມະເລັງໂຄງໂຄງເຄງນະ ໂອ້ຍ ເຮັດບໍ່ໄດ້ເດ້ ເສຍຂອງ ບໍ່ເຮັດໄດ້. ບໍ່ໄດ້ແລ້ວ. ເພາະມັນເປັນງານອັນນີ້. ເພາະວ່າເຈົ້າມີຄົນທີ່ວ່າກະວ່າເຮັດໄດ້ ເຈົ້າກະຫາເພິ່ນ. ໂດຍ. ລ້ຽງເຂົ້າລ້ຽງນ້ຳຈັກຄາບໜຶ່ງ. ໂດຍ. ແບບບໍ່ຈ້າງຫັ້ນນະ ເຮົາໃຊ້ແບບປະຢັດງົບຊ່ອຍກັນເນາະ. ອັນນີ້ທາງຫຼວງຕາເພິ່ນຝາກມາຖາມ. ໂອເຄຢູ່ບໍ່ເນາະ? ໄດ້ຢູ່ບໍ່? ເຮົາຍັງບໍ່ມີເວລາວ່າງ. ຮະ? ຍັງບໍ່ມີເວລາວ່າງຊ່ວງນີ້ ຍັງເຮັດບໍ່ໄດ້. ບໍ່ເປັນຫຍັງ ຖ້າວ່າເຈົ້າພ້ອມບໍ່? ຄັນວ່າບໍ່ພ້ອມກໍບໍ່ເປັນຫຍັງຫັ້ນນະ ຖ້າວ່າ ໂດຍ ພ້ອມກໍແມ່ນລຸຍ. ໂດຍ. ວ່າຊ່ວງນີ້ກໍຈະໄປຕໍ່ຢູ່ເຮືອນທາງອາເຈືອງພຸ້ນ ເລື່ອງເທພື້ນນີ້. ໂດຍ. ເພາະວ່າອັນທາງອາເຈືອງກໍຊິປະມານສອງ ກໍຊິຫຼາຍມື້ຢູ່ດອກທາງນັ້ນກໍ ເພາະວ່າຊິໄປຂົນກ້ວຍໃຫ້ຫວຽດຢູ່ທາງນັ້ນກໍ. ໂດຍ. ສອງສາມມື້ພຸ້ນບໍ່ຈັກ. ເອົາ ອັນນີ້ບໍ່ໄດ້ລີບດອກ ອັນນີ້ເດີອ້າຍ ອັນເພິ່ນຝາກມາຖາມຊື່ໆ ແຕ່ວ່າເຈົ້າວ່າໂອເຄແລ້ວກະ ດຽວອ້າຍຊິມາເອົາຄຳຕອບນຳອີກເທື່ອໜຶ່ງເດີ. ໂດຍ. ໃຫ້ເຈົ້າຫາຄົນທີ່ວ່າປັບໜ້າດິນໄດ້ເດີ. ໂດຍ. ປັບໜ້າດິນ ປັບໃຫ້ລາຍລະອຽດໃຫ້ຄັກໆ ແລ້ວແມ່ນວ່າ ແລ້ວຈັ່ງແຈ້ງບອກອ້າຍເທື່ອໜຶ່ງ ອ້າຍຊິຄຸຍກັບທາງຫຼວງຕາເພິ່ນຊິແຈ້ງມາອີກເທື່ອໜຶ່ງ. ໂດຍ. ຖ້າເຈົ້າຄິດວ່າ ໂອ້ ບໍ່ໄດ້ແລ້ວ ເຮົາບໍ່ວ່າງ ກໍບໍ່ເປັນຫຍັງ ມີແຕ່ວ່າປະກໍໄດ້. ໂດຍ. ຕາມນັ້ນເດີ. ໂດຍ. ອັນນີ້ຂຶ້ນຢູ່ກັບເຈົ້າເອງໄດ໋ ໂຕນີ້ນະເດີ. ໂດຍ. ເວົ້າກັບໜຸ່ມໂສດນີ້ເນາະ ກິນຢ່າງດຽວພີ່ນ້ອງ. ເອົ້າ ໂອເຄ ສະດຽວອ້າຍຊິໄປເຮືອນ ຕໍ່ໄປເຮືອນອາເຈືອງກ່ອນເດີ. ໂດຍ. ໄປທາງນັ້ນກ່ອນ. ສະບາຍດີເດີ ພີ່ນ້ອງ. ເອົາບໍ່ປີ້ງ? ຢ່າແລ້ວ. ຮະ? ຢ່າແລ້ວ. ອັນຕອນແລງນີ້ຊິໄປໃສຕໍ່ບັດນີ້? ນອນສວນມັນເຂົາລະ. ໄປນອນສວນມັນອີກ. ໂດຍ. ໂທ້ ແຮງແທ້ນີ້ພີ່ນ້ອງເນາະ. ເອົາຕາມນັ້ນເດີນ້ອງເດີ. ໂດຍ. ຄັນວ່ານັ້ນນີ້ ດຽວອັນອ້າຍຊິມາເອົາຄຳຕອບອີກເທື່ອໜຶ່ງ ຖ້າວ່າເຈົ້າຫາຄົນໄດ້ ຫຼືວ່າໂອເຄກັບວຽກໂຕນີ້ ເຈົ້າກໍແຈ້ງບອກອ້າຍ ຖ້າວ່າບໍ່ໂອເຄ ເຈົ້າກໍບອກຄືເກົ່າຫັ້ນແຫຼະ. ໂດຍ. ໄປ ໄປ ເອົາກິນເລີຍເນາະ ບໍ່ເປັນຫຍັງດອກ. ໄປ ຕາມນັ້ນແຫຼະພີ່ນ້ອງ ດຽວໄປຕໍ່ກັນຢູ່ເຮືອນອາເຈືອງເນາະ ພູດຄຸຍນຳກັນເລື່ອງລາວອັນໂຕນີ້ກ່ອນເນາະ. ອ້າວ ພີ່ນ້ອງເນາະ ມາຕໍ່ກັນຢູ່ເຂດຂອງທາງອາເຈືອງບາດນີ້ເນາະ. ສຳລັບທາງນ້ອງສອນກະດຽວຈັ່ງມາເອົາຄຳຕອບທາງນ້ອງເພິ່ນອີກເທື່ອໜຶ່ງ ອັນນັ້ນກະພີ່ນ້ອງເນາະ. ວຽກງານກະຫຼາຍ ແຕ່ວ່າຖ້າຜູ້ເພິ່ນຊິຊ່ອຍນີ້ກະຄືວ່າໄດ້ພີ່ນ້ອງ ເພິ່ນກະພ້ອມທີ່ຈະຊ່ອຍ ແຕ່ວ່າຖ້າບໍ່ພ້ອມກະດຽວຈັ່ງແຈ້ງບອກອີກເທື່ອໜຶ່ງ. ເອົາເນາະ ໂອ້ໂຫ ຜູ້ໃດນີ້ ລົມໜາວ ຍັງບໍ່ນັ້ນຢູ່ນີ້ເນາະ ຕຶມຕຳຕຶມຕຳຢູ່. ນີ້ໄດ໋ ອັນນີ້ເນາະ ໂອ້ ມີປົດອາການໄຊເບຍເດີ ມີປົດໃນຕິ ເຖົ້າອອກກຳລັງກາຍເດ້ນີ້ເນາະ. ໂດຍ ໂອ້ ສະບາຍດີເດີ. ໂດຍ ໂດຍ ເອົາເນາະ ກິນແລ້ວບໍ່ເຂົ້ານ້ອງ? ໂດຍ ໂດຍ ເອົາອັນນີ້ໃໝ່ແດ່. ກໍມາແຕ່ເຮືອນນ້ອງສອນ ທີ່ນີ້ກໍໄດ້. ອັນນັ້ນກໍກຳລັງຊົດໝີ່ຢູ່. ໂດຍ ຕົ້ມໝີ່ຢູ່ທາງນ້ອງສອນກັນເນາະ. ເອົາ ກະເຮົາໄດ້ພູດຄຸຍນຳກັນແລ້ວເລື່ອງທີ່ຈະເທພື້ນເນາະ. ໂດຍ ເທພື້ນ ບາດນີ້ກະພໍດີວ່າມາເບິ່ງນຳກັນນີ້ແຫຼະພີ່ນ້ອງເອີຍ ພູດຄຸຍນຳກັນອີກຈັກເລັກຈັກນ້ອຍ. ມືດແດ່ກະຢ່າມັນຫຼອກເນາະ. ໂດຍ ມືດເນາະ ຄັນມີແຜງໂຊລາເຊວນີ້ ໃຕ້ຕາລ່າງຈັກຫຼອກໜຶ່ງນີ້ຄັກເດ້ນີ້. ໂດຍ ຍັງມືດແດ່. ໂອ້ ຂຸດລົງຫຼາຍເຕີບແລ້ວນີ້ເນາະ. ໂດຍ ມັນບໍ່ໄດ້ຮ້ອນບໍ່ ໝາກຈົກເຈົ້ານະ? ບໍ່ແຫຼະ ສຽມເຈົ້ານະ? ບໍ່. ໃຄຢູ່ຊະ. ດຽວເຮົາຂຸດລົງ ອັນສັບລົງພໍດີແບບ ອັນນີ້ກໍໄດ້ ເຈືອງເດີ ບໍ່ຕ້ອງຂຸດລົງຫຼາຍກໍໄດ້. ໂດຍ ໂຕນີ້ກໍເອົາລົງອີກໜ້ອຍໜຶ່ງ. ໂດຍ ເພາະວ່າເຮົາຍັງຊິເອົາປູນຖົມຢູ່ເດ້. ເຮີ ຄືແຈ້ງບາດນີ້. ໂອ້ ມັນຕ້ອງຈັ່ງຊີ້ເນາະ. ຕັ້ງໄວ້ຫັ້ນກໍໄດ້ຫະ. ເກາະໄວ້ຫະ ມັນມີຫູເກາະຢູ່. ເອົາ ໂອ້ ຄືແບບນີ້ເນາະ. ນີ້ໃຫ້ລາວພັນມືດຕ່ຳໆຢູ່. ເອົາ ສະອັນ ແມ່ປຸ້ງ ນ້ອງຮັງ ເອົານີ້ ເອົາກັບເຂົ້າ. ໄຟບໍ່ໄດ້ຈຸບໍ່? ເອົາ ອັນອຸ່ນກັບເຂົ້າໜ້ອຍ ອັນປ້ອນພະລັກ ປີ້ງໝູກັບອັນນັ້ນໝາກແຕງເດີ. ປີ້ງໝູມີຢູ່ສອງປີ້ງຢູ່ນີ້ແຫຼະ. ຊິແບ່ງໃຫ້ນ້ອງສອນ ມັນ ນ້ອງລາວບໍ່ເອົາ ເພິ່ນເອົານີ້ແຫຼະ. ເນາະ ເອົາ ປ່ຽນມຸມກິນນີ້. ໃຊ່ວ່າຂວັນບໍ່ຮ້ອນ ເອົາດີໆໄດ໋ ຢືນຢູ່ລະປິວມາທາງນີ້ນະ ພໍແຮງແລ້ວ. ໂອ້ ລາວສັບຫຼາຍເຕີບແລ້ວນີ້ເນາະ. ຄືວ່າເຮົາຂຸດໂຕນີ້ລົງອີກ ສັບເອົາອີກໜ້ອຍໜຶ່ງ ແລ້ວກະອີກບໍ່ຫຼາຍແມ່ນນັ້ນແຫຼະ ເພາະວ່າເຮົາຊິເອົາປູນຖົມຢູ່. ໂດຍ ກິນແລ້ວເຂົ້າເນາະ. ໂດຍ ໄດ້ຫຍັງກິນກໍ ອ້າຍລືມຖາມໄດ້ກິນນີ້. ໄດ້ໄກ່ ໄກ່. ໂດຍ ໂອ້ ເນາະ ໄກ່ ຕົ້ມໄກ່ແຕ່ມື້ວານຍັງບໍ່ແລ້ວ ຍັງບໍ່ເບິດຢູ່. ໂດຍ ໂອ້ ແທ້ນີ້ເນາະ. ໃຄຢູ່ ອັນວ່າຂວັນເຈົ້າກໍມັນເຂົ້າຢູ່ເນາະ. ໂດຍ ເອົາອີກບໍ່ຫຼາຍນີ້ກໍເບິດແລ້ວເດ້ນີ້ເນາະ. ໂດຍ ຈະຂຸດໂຕນັ້ນລົງ ກັບໂຕນີ້ກໍສັບອີກຈັກໜ້ອຍເນາະ. ໂດຍ ໄດ້ ຈັກໜ້ອຍກໍແມ່ນແລ້ວລະ. ນອນກາງຄືນນີ້ບໍ່ໄດ້ປວດນີ້ເນາະ. ໂດຍ ໂອ້ ຊ່ຳເອົາອັນຄ້ອນທຸບພຸ້ນເດ້ນີ້. ໃຜຢູ່ທົ່ງເຮືອນນີ້ຄືຫຼາຍແທ້? ໝູ່ນ້ອງຊຽງ. ໂອ້ ມີໝູ່ມາຫຼິ້ນເຮືອນດຽວນີ້ເນາະ. ໂດຍ. ຄັກດີນີ້. ເອົາໃຫ້ແລ້ວເລີຍບໍ່ມື້ນີ້? ແລ້ວແລ້ວແຫຼະ. ແລ້ວເລີຍບໍ່? ໂດຍ. ໂອ້ ບໍ່ແລ້ວແຫຼະຕົວນັ້ນ. ບໍ່ ອັນຕອນເຈົ້າພັນຫັ້ນນະ. ໂດຍ ຕົວນີ້ແລ້ວແລ້ວແຫຼະ. ບໍ່ໃຫ້ຢູ່ແລ້ວມື້ນີ້ບໍ່? ໂດຍ. ຄັນວ່ານັ້ນກໍມື້ອື່ນເຊົ້ານີ້ແມ່ນເກັບຕົກຕົວນີ້ຈັກເລັກຈັກນ້ອຍເນາະ. ໂດຍ. ເອົາ ເຮັດເຂົ້າໄປ ແຕງຕັບ. ແລ້ວ ເຮັດແລ້ວ. ຄືວ່າແລ້ວ ເຮົາເບິ່ງກ່ອນ ເຮົາສັບຕົວນີ້ອອກແລ້ວ ຄັນວ່າມັນຍັງສູງຢູ່ກໍຄ່ອຍເຊະເອົາໜ້ອຍໜຶ່ງເນາະ. ໂດຍ. ເພາະວ່າດິນອັນພື້ນປູນະ ຈະໄດ້ຢູ່ລະດັບປະມານ 8 ເຊັນ. ໂດຍ. ເອົາຊ່ຳໄມ້ 48 ເຮັດ. ເອົາ ນີ້ກໍໄປຈຸນີ້ກໍລຸກຄືກັນໃນໄຟນີ້ເນາະ. ໂດຍ. ຈຸເພິ່ນຈຸໄຟນີ້. ຝັນດີບໍ່ເຈືອງມື້ຄືນນີ້? ໂດຍ ຝັນວ່າ ຮະ? ຝັນຢູ່. ຝັນແນວໃດນະ? ຝັນວ່າເຫັນສົບຄົນຕາຍ ແລ້ວກໍເຫັນຄົນຕາຍອີກ. ເອີ ເຫັນຄົນຕາຍ ຄົນອັນນັ້ນ ຄົນບ້ານສະກີຕາຍ. ເອົາແຫຼະເນາະ ອັນນີ້ໄປຊີ້ກໍໂຊກດີເດ້ແບບນີ້ເນາະ. ໂດຍ. ໂອ້ຍ ເອົາ ນີ້ແຫຼະພີ່ນ້ອງເອີຍ ຖືວ່ານ້ອງເພິ່ນຝັນຄິ້ວເດ້ນີ້ ຝັນມື້ຄືນນີ້ບໍ່? ໂດຍ. ຕື່ນມາກໍບໍ່ຊຽງມາແຈ້ງນີ້ ຂ່າວດີເລີຍນີ້ນະເນາະ. ໂດຍ. ຄັນວ່າຕີໄປເດ້ກໍແມ່ນນຳມີສູນໂລດນະ. ໂດຍ. ຫຼັກສູນໂລດນະມື້ນີ້ນະ. ເອົາເນາະ ດຽວແລ້ວຕົວນີ້ແຫຼະພີ່ນ້ອງເອີຍ ເບິ່ງນຳກັນ ທາງນ້ອງເພິ່ນກຳລັງເຮັດຢູ່. ຢ້ານແຕ່ຂວັນໄດ້ຮ້ອນນີ້ ບໍ່ຮ້ອນນະຫວາ? ບໍ່ຫຼອກ. ເອົາ ຮຽບຮ້ອຍແລ້ວ ຍັງຕົວນີ້ແຫຼະ ອີກໜ້ອຍໜຶ່ງເນາະ. ໂດຍ. ໂອ້ ຕົວນີ້ຊົງຊິໜັກຢູ່ເດ້ ຕົວນີ້ຄືຫົວໃຫຍ່ແທ້. ໂດຍ. ຫົວແມ່ໂປ້ມັນເດ້ຕົວນີ້. ຜູ້ເຫຍື່ອຍ. ນອນແລ້ວບໍ່ພະລັກ? ນອນ ຢູ່ເທິງພຸ້ນບໍ່? ໂດຍ. ເອົາເນາະ ແລ້ວວຽກຢູ່ນີ້ ອາບນ້ຳອາບໃນ. ໂດຍ. ທີ່ບໍ່ຊຽງກໍມາແຕ່ບ້ານອາດອນພີ່ນ້ອງເນາະ ໄປອັບເດດເລື່ອງເຮືອນຂອງທາງນ້ອງດາລາເນາະ ທາງນັ້ນກະ. ຮຽບຮ້ອຍແລ້ວ. ໂດຍ. ໂອ້ໂທ້ ດີບາດນີ້ເນາະ. ເອົາ ຊອຍລົງອີກໜ້ອຍໜຶ່ງເນາະ. ໂດຍ. ຊອຍລົງ ຢ່າວ່າມັນສູງເກີນ ຢ່າວ່າມັນອັນນີ້. ທາງນີ້ກໍຊອຍລົງ ແມ່ນວ່າປັບໜ້າດິນວ່ານີ້ເນາະ. ໂດຍ. ປັບໜ້າດິນ ເຄຍໜ້າດິນ. ນີ້ກະກຽມໄວ້ພີ່ນ້ອງ ຈັກມື້ໃດໄດ້ຊິໄດ້ເທ. ຈົນພ້ອມພຸ້ນແຫຼະ ພ້ອມທັງຄົນ ພ້ອມທັງເຄື່ອງ ພ້ອມເບິດຫັ້ນແຫຼະ. ໂດຍ. ຄັນຊິເວົ້າກະ ແຕ່ວ່າທາງພໍ່ນ້ອງເປວຊິໄລ່ລຳລຽງສັ່ງເຄື່ອງຂອງມາມອບໃຫ້ທາງນ້ອງເພິ່ນກ່ອນພີ່ນ້ອງເອີຍເນາະ. ແລ້ວວຽກງານກໍຈັ່ງອັນນີ້ນຳກັນ ເພາະວ່າມັນເປັນງານລາຍລະອຽດແຫຼະ ຕ້ອງຄ່ອຍເຮັດໄດ໋ໂຕນີ້ນີ້. ອ່ອນບໍ່ເຈືອງ? ພັນຖືກແລ້ວມັນອ່ອນ. ບໍ່ຖືກຈັງຫວະມັນແຂງ ແຂງໂພ້ງໄດ້ແລ້ວເນາະ. ໂດຍ. ເອົາຊະເນາະ ຫັ້ນລະ ມາເບິ່ງອັນນີ້ພີ່ນ້ອງ ມາແລ້ວກໍຈັ່ງອັນນີ້ ເລື່ອງດິນເຮົາກໍປັບໄປນີ້ແຫຼະ ປັບໄປ. ລົດລາງກາງຄ່ຳກາງຄືນກໍລັອກໄວ້ຢູ່ລະວ່າ? ໂດຍ ລັອກຢູ່ຫ້ອງນ້ຳຫັ້ນແຫຼະ. ລັອກປິດກັ້ນໄວ້ເດ້ເນາະ. ໂດຍ. ໂອ້ ນີ້ອະນາຄົດນີ້ຫາອັນນັ້ນມາປູກໄວ້ບັດນີ້ແຖວຮິມນີ້. ໂດຍ. ຫາກົກຂ່າ ຫຼືວ່າກົກຂີງເນາະ. ໂດຍ. ມາປູກໃສ່ດິນບາດໃສ່ແຖວນີ້ ໂອ້ ຕະເກາະ ໂອ້ ຕະໄຄ ປັບໜ້າດິນໃຫ້ມັນພຽງ ແລ້ວຫາແນວມາປູກໃສ່ແຖວຮິມຂ້າງໆນີ້ ງາມບັດນີ້. ໂອ້ຍ ແຂງ ບໍ່ຖືກຈັງຫວະ. ອັນນີ້ປັບໜ້າດິນໂຕນີ້ໄວ້ກ່ອນ ເພາະວ່າມີຄິວລໍຢູ່ໄປແກ່ກ້ວຍຫວຽດເນາະ. ໂດຍ. ສາມມື້ເລີຍບໍ່ເຈົ້າວ່ານະ? ສາມມື້ ປະມານສາມສີ່ພຸ້ນແຫຼະ. ຈົບຈາກໂຕນັ້ນລະຈັ່ງມາຕໍ່ໂຕນີ້ເນາະ. ໂດຍ. ເພາະວ່າຄິວລໍແຫຼະ ເພາະວ່າຖ້າບໍ່ໄປນີ້ບັດບໍ່ໄດ້ແລ້ວ ເຈົ້າບັດບອກລາວໄດ້ເນາະ. ໂດຍ. ບໍ່ເປັນຫຍັງ ເຮັດວຽກອັນນັ້ນ ຮັບຈ້າງທາງນັ້ນກ່ອນກໍໄດ້ເນາະ. ໂດຍ. ຫາເງິນທາງນັ້ນນຳ. ເຂົາເຈົ້າຈ້າງວັນເທົ່າໃດເກາະ? ຈັກແຫຼະ ຈ້າງແບບເປັນຖ້ຽວ ເປັນຖ້ຽວເປັນເໝົາຊີ້ບໍ່? ໂດຍ. ແຕ່ເກົ່າເດ້ຊະ ຖ້ຽວແນວໃດ? ແຕ່ເກົ່າກໍແນວນັ້ນແຫຼະ. ຖ້ຽວເທົ່າໃດເກາະ? ຍາມເຂົາຫວຽດກິນອີ່ຫຍັງນີ້ ກິນກູດບໍ່? ຖ້ຽວລະ 200,000. ກູດຈີນບໍ່? ໂດຍ. ຖ້ຽວລະ 200,000. ມື້ໜຶ່ງນີ້ຈັກຖ້ຽວ? ປະມານສອງຖ້ຽວ ແບບຢ້ານມັນຄ່ຳເລີຍ. ມື້ໜຶ່ງສອງຖ້ຽວ ກໍມື້ໜຶ່ງກໍໄດ້ 400,000 ເນາະ. ໂດຍ. ເອົາ ໂອເຄ ໄດ້ແລ້ວຫັ້ນກັນເນາະ. ໂດຍ. ເອົາ ແກ່ກ້ວຍນີ້ໃຊ້ລົດໃຫຍ່ບໍ່? ລົດຈັກແຫຼະ. ເອົາລົດຈັກນີ້ບໍ່? ໂດຍ. ເອົາລົດຈັກເຈົ້ານີ້ບໍ່? ໂດຍ ລົດຈັກເຮົານີ້. ເອົາ ເທົ່າກັບນີ້ ນ້ຳມັນນີ້ເຮົາຕ້ອງເຕີມເອງບໍ່ນີ້? ນ້ຳມັນ ປີກາຍນີ້ລາວເຕີມໃຫ້ ຈັກແຫຼະປີນີ້. ປີກາຍນີ້ລາວເຕີມໃຫ້. ປີນີ້ບໍ່ແນ່ເນາະ. ໂດຍ. ເຕີມເອງ ລົງທຶນເອງກໍຈັກເນາະ. ໂດຍ. ໂອ້ ໂອ້ ເນາະ ເອົາ ສາມີແຕ່ວ່າຫັ້ນແຫຼະເນາະ ກໍພູດຄຸຍຖາມເບິ່ງນຳກັນໄປເລື້ອຍໆ ພີ່ນ້ອງເອີຍເນາະ. ອັນນີ້ກໍພໍກ່ອນວ່າເຮີ້ຍ ພໍກ່ອນບໍ່? ໂດຍ. ຫຼືວ່າເຈົ້າຊິເຮັດຕໍ່? ພັກກ່ອນກໍໄດ້ ພັກກ່ອນກໍໄດ້ເນາະ. ໂດຍ. ໄປຊະໄປ. ໂດຍ. ມື້ອື່ນຈັ່ງຕໍ່ກັນ ມັນຄ່ຳມັນມືດເດ້ເນາະ. ແລະ ພໍແລ້ວ ອາບນ້ຳອາບໃນເນາະ. ໂດຍ. ພໍໄດ້ນອນຫຼັບ ພໍໄດ້ນອນຫຼັບສະບາຍ. ໂດຍ. ປວດກະຕຸນກະໂຕນີ້ມັນຢູ່. ເອົາລະ ມີແຕ່ວ່າພໍ້ກັນມື້ອື່ນເນາະ. ໂດຍ. ເພາະວ່າມື້ອື່ນອາດຈະມີມອບມື້ອື່ນເດີ. ໂດຍ. ຊ່ວງປະມານທ່ຽງໆ ຫຼືຊ່ວງບ່າຍເດີ. ໂດຍ. ມື້ອື່ນພໍ້ກັນໄດ໋ ຫ້າມໄປທາງໃດໄດ໋. ໂດຍ. ວ່າກັນໄດ໋ພີ່ນ້ອງເອີຍເນາະ. ມາຊະເດີ ອ້າຍພຸ້ນແຫຼະ ຫາເຂົ້າຖ້ຳເຂົ້າຮູກ່ອນບັດນີ້ເດີ. ໂດຍ. ເອົາ ຢູ່ດີມີແຮງ. ສະບາຍດີ. ໂດຍໆ ເອົາລະ ໂຊລາເຊວເຈົ້ານີ້ ນ້ອງຫ້າງຖອດມາເລີຍກິນນີ້ເນາະ. ໂດຍ. ໄປພຸ້ນລະ ໄປປະກອບເອົາ. ໄປ ຕາມນັ້ນເດີບາດນີ້. ໂດຍ. ມື້ແລ້ວພີ່ນ້ອງ ຈັ່ງວ່າຈັ່ງຄຸຍນຳກັນເນາະ. ລາພີ່ລານ້ອງໄປກ່ອນ ພົບພໍ້ກັນໃນຄລິບໜ້າພີ່ນ້ອງເອີຍເນາະ. ເຂົ້າກິນນ້ຳກ່ອນ ເຂົ້າຖ້ຳເຂົ້າຮູກ່ອນ ທັງພໍ່ທັງເປວກະ ບາຍບາຍເດີພີ່ນ້ອງເດີເນາະ.